ບາຍດີຫ້ອງອາສາວເໝິດທຸກທ່ານເນາະ, ມື້ນີ້ກໍຊິມີການສຳພາດໜ້ອຍໜຶ່ງເນາະ ເຖິງຄວາມໃນໃຈຂອງບັນດານັກສຶກສາທີ່ວ່າໄດ້ຮູ້ຜົນສອບເສັງໃນມື້ນີ້ເນາະ ວ່າຜ່ານແລ້ວເປັນຮູ້ສຶກຈັ່ງໃດ ແລ້ວກໍຜູ້ທີ່ບໍ່ຜ່ານຮູ້ສຶກຈັ່ງໃດເນາະ. ກ່ອນອື່ນໝົດກໍຂໍສຳພາດທ່ານຍົງກ່ອນເນາະ, ເພິ່ນມີຜົນສອບເສັງເປັນຈັ່ງໃດເນາະມື້ນີ້? ຜົນສອບເສັງຫວາ? ເສັງສາມວິຊາ ຕົກໜຶ່ງວິຊາເນາະ. ຕົກໜຶ່ງວິຊາ ຕົກວິຊາໃດ? ຕົກວິຊາຟັງເນາະ. ເຈົ້າໄດ້ເທົ່າໃດຟັງ? ຟັງຄະແນນໄດ້ 8. 8 ເຕັມເທົ່າໃດ? ເຕັມ 20. ໂອ້ ເຕັມ 20 ກໍເສຍໃຈນຳເນາະ, ກໍບໍ່ເປັນຫຍັງ ໃຫ້ກຳລັງໃຈເດີ. ເຈົ້າ. ຕັ້ງໃຈຮຽນຂຶ້ນໃໝ່ແນ່ນອນ. ເຈົ້າ ວັນເສົາກໍຊິເສັງຄືນນັ້ນແຫຼະ. ຈະຊິໄປຫຼາຍທ່ານເຈັບເບື້ອງ. ເອົາ ກ່າວ ກໍຊິເສົາແຫຼະ. ໂອ້ຍ ກະບໍ່ແມ່ນມີແຕ່ຂ້າພະເຈົ້າຊິຕົກເນາະ, ກະຝາກຄວາມຫວັງວ່າວັນເສົານີ້ຂ້າພະເຈົ້າຊິຜ່ານນຳໝູ່. ອັນນີ້ກໍໃນນາມເປັນນັກສຶກສາເພື່ອນຮ່ວມຫ້ອງເນາະ ຂໍອວຍພອນໃຫ້ນັກສຶກສາທຸກຄົນຫັ້ນນະ ເສັງຜ່ານແດ່ໃນຮອບຕໍ່ໄປນີ້ເນາະ. ເຈົ້າ ຂອບໃຈຫຼາຍໆເນາະ ຄຳອວຍພອນ.